ກ່ອນຊິໄປທຳງານ ແວະມາຫາແມ່ເຖົ້າກ່ອນ. ວ່າແມ່ເຖົ້າເພິ່ນໄປດິນໃໝ່ແລ້ວບໍ່? ໃສ່ເກີບຜ້າໃບ ສຽງຢາກດັງໜ້ອຍໜຶ່ງ ເພາະວ່າອາກາດໜາວ ຂຶ້ນຮອດພໍ່ເຖົ້າຄູນ ຕູ້ເພິ່ນ. ຕື່ນນອນແລ້ວບໍ່? ບໍ່ແມ່ນຖົມຖ່ານໄປຈັກ ເພາະວ່າຖ່ານບໍ່ໄໝ້. ແມ່ເຖົ້າ ຕື່ນນອນແລ້ວບໍ່ແມ່ເຖົ້າ? ຕຸນ ຕຸນ ແມ່ເຖົ້າຢູ່ເຕົາຖ່ານບໍ່? ເດ້ນ້ອງຕຸນ ສະບາຍດີນ້ອງຕຸນ. ຄັນບໍ່ໄດ້ອອກໄປກະໄປຊິດເບັດຢູ່ໜອງອ້າຍເດີ ໄປຜູ້ດຽວກໍໄດ້ ແລ້ວກໍເບິ່ງງົວ ໄລ່ງົວໃຫ້ອ້າຍເລີຍເດີ ຈັກໜ້ອຍອ້າຍກໍໄປວຽກ. ເຈົ້າກິນເຂົ້າແລ້ວ? ຍັງ. ແມ່ເຖົ້າເພິ່ນຢູ່ເຕົາຖ່ານບໍ່? ເອົາ ບໍ່ວ່າຂວດຖ່ານແມ່ເຖົ້າ. ເອົ້າ ໄໝ້ຢູ່ບໍ່ແຫຼະ? ສະບາຍດີນ້ອງແອນນາ. ຂວດແຕ່ເຊົ້າພຸ້ນບໍ່? ໂດຍ ສະບາຍດີ. ຍັງບໍ່ທັນໄດ້ກິນເຂົ້າເລີຍແມ່ນບໍ່? ໜຶ້ງເຂົ້າແລ້ວບໍ່ແຫຼະ ຫຼືຍັງ? ໂດຍ ບໍ່ໄໝ້ປານໃດເຕົານີ້ ລົມມາຂ້າງດຽວ. ຂວດກັບແມ່ເຖົ້າບໍ? ເຈົ້າຈະໄປໃສ? ເນາະ ອອກໄປດິນໃໝ່ຢູ່ບໍ່ມື້ນີ້? ຈັກ ເພິ່ນວ່າຊິໄປເຮືອນແມ່ທອງ. ໄຄຢູ່ແດດ ບໍ່ໜາວປານໃດເນາະແອນນາ. ຂວດນີ້ໄດ້ຈັກສອບແຫຼະ? ຍັງບໍ່ທັນໄດ້ຈັກສອບເລີຍ. ອໍ ຈັກມື້ແຫຼະນາຈະຈູດນະ? ສາມມື້ແຫຼະ. ສາມມື້ສອງຄືນບໍ່? ອໍ ຢາກໝຸ່ນເນາະ ໄມ້ນ້ອຍບໍ່ທາງໜ້ານີ້ ຫຼືວ່າມັນໄໝ້ ມັນລຸ. ເລີຍມາແວ່ ອ້າຍກຳລັງຊິໄປວຽກ ເລີຍມາແວ່ໜ້ອຍໜຶ່ງ ມາຖາມວ່າແມ່ເຖົ້າເພິ່ນໄດ້ຫຍັງກິນ. ເພິ່ນເມືອເຮືອນ ເຈົ້າເມືອເຮືອນແລ້ວກໍໄດ້. ບໍ່ ແວ່ແລ້ວມື້ກີ້ນີ້ ມີແຕ່ນ້ອງຕຸນ. ຕົວນ້ອຍຕົວໃຫຍ່ນະເອົາໝົດແມ່ນບໍ່ອ້າຍນາ? ຕົວໝຸ່ນນີ້ເຈົ້າຂາຍສອບ 20 ບໍ່? ໄດ້ຫຍັງກິນເຂົ້າເຊົ້ານະ? ບໍ່ມີ. ຕົ້ມໄຂ່. ອໍ ໂດຍ. ຄືສຽງແມ່ເຖົ້າ ອືຫື ອືຫື. ໄຄຢູ່ ແຕ່ບໍ່ໜາວປານໃດຫັ້ນ ເຢັນຢູ່ ປະມານ 22 ອົງສານີ້ແຫຼະ ແຕ່ກໍບໍ່ໜາວແຮງ ເພາະມີແດດ. ບໍ່ໄໝ້ເຕົານີ້. ຄັນໄໝ້ໝົດນັ້ນຊິໄດ້ຫຼາຍຢູ່ ແນວ 20 ປາຍພຸ້ນນະ. ບອກກີຕຸນນັ້ນເດີ ໄປສີດເບັດເດີ. ຄັນກີຕຸນບໍ່ໄດ້ໄປເຮືອນໃໝ່ ເຈົ້າກໍໄປນຳ ຍິນບໍ່? ຄັນເຫັນງົວເຫັນຫຍັງເຂົ້າຫັ້ນໄລ່ໃຫ້ແດ່ເດີ ຢ້ານມັນໝຸ່ນເຂົ້າຕຳມັນ ມັນບໍ່ຢາກແຈບປານໃດ. ໄປສີດເອົາ ນັ່ງໃນຕູບຫັ້ນແຫຼະ ມັນແດດມື້ນີ້ ໜ້າຈະກິນຢູ່ ພໍໄດ້ມາປີ້ງ ມັນມາແກງ ໄດ້ກໍເອົາ. ເພາະວ່າຫຼາຍມື້ແລ້ວບໍ່ໄດ້ເກືອ ມັນເຂົ້າຢູ່ ດຸດຢູ່. ກ່ອນອື່ນໝົດກໍຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈຄອບຄົວບ່າວຈະໝ່ຳ ຄອບຄົວແມ່ເຖົ້າ. ໂດຍຂໍໃຫ້ພໍ່ແມ່ FC ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ທຳມາຄ້າຂາຍ ຊື້ໄດ້ຂາຍໝານ ເຮັດທຸລະກິດອັນໃດກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານເດີ. ນີ້ ອາດຈະໄປວຽກກ່ອນເດີນາເດີ. ສະບາຍດີ ສູ້ໆ ອົດເອົາ. ໂດຍ ນ້ຳຫາຍັງຢູ່ ອ້າຍເບິ່ງນະ ດຽວເບິດແລ້ວຈະເຕີມໃຫ້ເດີ ນ້ຳເດີ. ນີ້ນະ ບັນຍາກາດຍາມເຊົ້າທີ່ໜ້າບ້ານແມ່ເຖົ້າຄຳເນາະ ນ້ຳເພິ່ນກໍຍັງຢູ່.